ປາດໂທ້ ລຽບຮ້ອຍບາດນີ້. ບໍ່ ໄດ້ຢູ່ປະ ໂອເຄບາດນີ້. ກີ້ນີ້ມັນເປັນ ກີ້ນີ້ມັນທັງຫຼ່ຽມເດ້. ໄປໃຫ້ເຈົ້າໄປກ່ອນ. ຫຼ່ຽມໃສ່ໂດນ ມັນຊ່ຳຄົມພ້າຕິເຮີ້ຍ. ມາພີ່ນ້ອງມາ ແມ່ລາວວ່າລົດຄວາມອ້ວນລາວວ່າ ໄມ້ແດງ ຊື້ມານຳຫຼັງ ຢ້ານໄດ້ໃຫ້ເພິ່ນຕັດອອກ ຕັດໝ່ອງຊ່ອງໃສ່ວົງກົບຫັ້ນນະ ຕັດໄມ້ໂຕ ພໍດີເອົາຂ້າງນັ້ນຍັງທັນຢູ່. ໂອ້ ສະຫວ່ານມັນບໍ່ແຮງເດ້ ສະຫວ່ານນະເນາະ ມັນບໍ່ແຮງ ແຮງໂພດ. ສຽງດັງແອດ ມັນບໍ່ຢາກ ໜ້າເປັນຫ່ວງ. ທີ່ຕົ້ນບັນໄດ. ເອົາຜູ້ໃຫຍ່ເພິ່ນ. ໂອ້ ໂປະເຊະເລີຍ. ມີທາງແມ່ໃຈດີເພິ່ນເດີ ເພິ່ນຝາກເງິນມາຊ່ອຍ ເພິ່ນຝາກມາທາງຊ່ອງບ່າວຊຽງ ພີ່ນ້ອງເອີຍ ເປັນແມ່ໃຈດີຢູ່ຕ່າງປະເທດ ເພິ່ນບໍ່ໃຫ້ອອກຊື່ອອກສຽງວ່າຊັ້ນ ເພິ່ນຝາກເງິນມາຜ່ານບ່າວຊຽງມາຫາ ມານັ່ງລົງນ້ອງເດັ່ນ ມາຫາຂ້ອຍຫັ້ນ 5 ລ້ານເດີ ເພິ່ນຝາກມາ 5 ລ້ານກີບ ພີ່ນ້ອງ ຖືວ່າມາແຈ້ງນ້ອງເດີມເລີຍກໍແລ້ວກັນ ໃຫ້ນ້ອງເດີມຂອບມົກຂອບໃຈເພິ່ນ ເພິ່ນຝາກມາໃຫ້ບ່າວຊຽງ 5 ລ້ານກີບ ເດີ ຜ່ານມາໃຫ້ ໃຫຍ່ໃຈບຸນແມ່ຢູ່ຕ່າງປະເທດ ຂໍໃຫ້ເພິ່ນຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ ມາພີ່ນ້ອງເອີຍ ມາຮອດເຮືອນນ້ອງເດີມແລ້ວບາດນີ້ເນາະ ໂຕ ໄປໃຫ້ລາວບາດນີ້ ມາກໍເດີ ໃສ່ຫົວໄປເລີຍບໍ່ ດຽວເບິ່ງຫາກັບເຂົ້າກ່ອນ ເອົາເຂົ້າໄປສູ່ຊ່າງເພິ່ນກ່ອນພີ່ນ້ອງເອີຍ ປຶບ ໄປ ເອົາບານປະຕູກັບວົງກົບມາໃໝ່ພີ່ນ້ອງເອີຍເນາະ ມາເບິ່ງກ່ອນ ເປັນຈັ່ງໃດເຮືອນນ້ອງເດີມເຮົານີ້ ມາ ປາດໂທ້ ລຽບຮ້ອຍບາດນີ້ ພີ່ນ້ອງເອີຍເນາະ ອ່ອງຕ້ອງ ໂອ້ ຮະ ໂອ້ ຄັກໆໆໆ ຄັກແລ້ວ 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 ສະບາຍດີນ້ອງເດີມ ສະບາຍດີເດີ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ ສະບາຍດີເດີ FC ຝັ່ງໄທ ຝັ່ງລາວ ຕ່າງປະເທດ ສະບາຍດີເບິດສູ່ສູ່ຄົນເດີ. ໂດຍ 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 ສະບາຍດີເນາະ ເອົາໄປສູ່ກັນກິນ ສູ່ຊ່າງເພິ່ນເດີ ຊ່າງເພິ່ນກິນເຂົ້າແລ້ວ ກຳລັງ ໂອເຄ ໂດຍ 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 ສະບາຍດີ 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 ເອົາ ສະບາຍດີກ່ອນ ບ່າວເນາະ ສະບາຍດີ ເອົາ ຂອບໃຈ ຂອບໃຈ ໂອ້ ແລ້ວ ແລ້ວອັນນີ້ເນາະ ໂດຍ ແຕ່ງແລ້ວກໍເອີ້ນຊ່າງມາກິນ ໄປເຈົ້າໄປແຕ່ງໂລດ ນຶກວ່າຊ່າງເພິ່ນຫິວເຂົ້າ ມັນທ່ຽງປາຍແລ້ວ ເພິ່ນໄປກິນຢູ່ພຸ້ນແລ້ວ ຮະ ເພິ່ນໄປແລ້ວ ໄປໃສ ກິນຢູ່ພຸ້ນເຮືອນ ໄອ້ແດງ ກິນເຂົ້າເດີຊ່າງ ໄອ້ແດງ ເຂົ້າ ເຂົ້າ ກິນເຂົ້າ ດຽວເພິ່ນມາ ແຕ່ງມາໂລດ ມາກິນນຳກັນນີ້ແຫຼະ ຖ້າເຈົ້າກິນແລ້ວບໍ່ຊະ ເຊັນຈັດການເລີຍນີ້ ຕັດໃສ່ ໂທ້ ເບິ່ງກ່ອນ ເອົາ ພີ່ນ້ອງເອີຍເນາະ ອອກນີ້ ພໍຕອນນັ້ນຄືບໍ່ໄດ້ໃສ່ ໂຕອັນນີ້ບໍ່? ໂດຍ ແຕ່ວ່າໂຕນັ້ນຍັງທັນຢູ່ຕິເນີ້ຍ? ອັນນັ້ນຍັງ ຍັງຂ້າງດຽວ ໂຕວົງກົບນີ້ນະ ພີ່ນ້ອງ ຊ່າງເພິ່ນໄດ້ໃສ່ກ່ອນແຫຼະ ເພາະວ່າແຜ່ນແລກມັນບໍ່ມີ ແຜ່ນແລກ ແຜ່ນທີສອງ ປາວາລີຊື້ມານຳຫຼັງ ຢ້ານໄດ້ໃຫ້ເພິ່ນຕັດອອກ ຕັດໝ່ອງຊ່ອງໃສ່ວົງກົບຫັ້ນນະ ຕັດໄມ້ໂຕ ພໍດີເນາະ ພໍດີເອົາຂ້າງນັ້ນຍັງທັນຢູ່ ຕັດແລ້ວຕ້ອງໃສ່ໄມ້ອັນນັ້ນອີກ ໄມ້ດຽວຊື້ຕໍ່ ໂດຍ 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 ຫຍັບໄປຊື້ ໂດຍ ເອົາ ພີ່ນ້ອງເບິ່ງນຳກັນເນາະ ເຮືອນນ້ອງເດີມເປັນຮູບເປັນຮ່າງຂຶ້ນມາ ສະບາຍດີເດີອ້າຍເດີ ສະບາຍດີ ສະບາຍດີ ມາກິນເຂົ້ານຳກັນກ່ອນເນາະ ຊື້ລາບມາສູ່ເພິ່ນກິນພີ່ນ້ອງເອີຍ ສະບາຍດີເດີອ້າຍເດີ ໂດຍ ສະບາຍດີ ສັ່ງຕະປູສີ່ແມ່ນບໍ່? ແມ່ນ ແມ່ນໆ ຊື້ ໄດ້ບໍ່? ໄດ້ເລີຍ ຕະປູສີ່ ສະບາຍ ເພາະວ່າຄັນວ່າເຮົາເຈາະແລ້ວ ເຮົາຊິເອົາຕະປູນຳແດ່ນະ ໃຫ້ມັນເລັວກວ່າເກົ່າ ໂດຍ ເພາະວ່າເຮົາໃສ່ນັອດນຳແດ່ ເຈາະນຳແດ່ ໃສ່ຕະປູນຳ ແມ່ນ ອໍ ເພ ພາະວ່າຄືອັນນ່າ ບ່າວຍາວເພິ່ນວ່າໃຫ້ມັນທັນບໍ່ ອັນນັ້ນ ເຮົາຊິເຮັດໃຫ້ມັນຈັ່ງຊັ້ນແຫຼະ ມັນກໍໄວກວ່າກັນ. ແຕ່ກໍຄ່ອຍຕອກນຳແດ່. ແມ່ນ. ລະວັງ. ໂອ້ຍ ໂຕນີ້ມັນກໍຄ່ອຍໆຫັ້ນແຫຼະ ມັນຄັນຕອກແຮງເຮົາກໍຢ້ານແຕກເນາະ. ຈັກເປີເຊັນແລ້ວນີ້ອ້າຍ? ປະມານວ່າ 70 ສ່ຳນັ້ນແຫຼະເນາະ. ຍັງອີກ 30 ເປີເຊັນ. 70. ຕ້ອງມີຄິວຫຍັງເດ້. ແມ່ນ. ຄິວແຫຼະ. ກໍຖືວ່າໂອເຄແລ້ວນີ້ພີ່ນ້ອງເອີຍເນາະ ຍັງບັນໄດເຮົາເນາະ. ບັນໄດ. ບັນໄດບໍ່ຍາກປານໃດດອກ ບັນໄດຮະ. ຄືຊິບໍ່ຍາກປານໃດ ນີ້ກໍຖືວ່າ ຍາກແຕ່ຂ້າງນອກນີ້ແຫຼະ ຄັນວ່າຂ້າງໃນມັນແລ້ວຫັ້ນກະ ເຮົາໃສ່ລູກຕິ່ງຍັງບໍ່ໄດ້ຍາກດອກ. ຍາກແຕ່ແອ້ມນີ້ແຫຼະ. ແມ່ນ ແອ້ມນີ້ເຮົາຍິງເຂົ້າມັນ ຖ້າວ່າຫົວນັອດຈັ່ງຊີ້ນີ້ ຄັນວ່າເຂົາບໍ່ຕິນີ້ ໂອເຄ ໄວ. ເນາະ ຫົວນັອດຍິງ ເຮົາຈະປ່ຽນເອົາເນາະ. ແມ່ນ. ໃສ່ນັອດອັນນີ້. ເອົານັອດແບບນັ້ນບໍ່ ໄປຊື້ໃຫ້. ມັນກະໃຫຍ່ໂພດ ພໍແອນ. ກະເຮືອນອ້າຍ ເລື່ອງໃຫຍ່ຫັ້ນບໍ່ໃຫຍ່ ແຕ່ວ່າມັນໃຫຍ່ແຕ່ຫົວມັນຊື່ໆ ນັອດມັນສ່ຳກັນ. ນັອດສ່ຳກັນ ແຕ່ວ່າຫົວນັອດຫັ້ນຊື່ເຮົາເຫັນ ແຕ່ຫົວນັອດໃຫ້ມັນປູ້ອອກນະ. ບໍ່ ອັນຕີມີບໍ່ ຕີຝາໄມ້ ໂດຍ ໄມ້ສະຫຼານີ້ບໍ່? ໂດຍ. ໂຕນີ້ໃສ່ຕີນີ້ໄດ້ໃສ່ໂຕນີ້ ໃສ່ນັອດເອົາ. ນັອດອັນນັ້ນ ນັອດແດ ຈຸ້ມ ແດ ຈຸ້ມ ນັອດຈຸ້ມ ເຮົາຍິງມັນຢາກອັນນັ້ນນະ. ໂອ້ ສະຫວ່ານມັນບໍ່ແຮງເດ້ ສະຫວ່ານນະເນາະ ມັນບໍ່ແຮງ ແຮງໂພດ ມັນຕະເລີນ ມັນບໍ່ຢາກເຂົ້າຫັ້ນນະ. ຄັນເວົ້າລວມແລ້ວ ກ້ຽວມັນ ຫົວມັນເປັນຕຸດປຸດຫັ້ນນະ. ໂດຍ ໂດຍ. ມັນເຂົ້າຍາກ. ໂດຍ. ບັດໝໍ້ນັອດໂຕນີ້ມັນແຫຼມ ແຕ່ຍິງກໍຈວດເຂົ້າໂລດນະ. ແຕ່ວ່າອັນຕະປູຊີ້ເຮົາຊື້ມາຊິມາຕອກຝານີ້ແລ້ວວະ. ແມ່ນ ແມ່ນບໍ່? ແມ່ນ. ເຮົາກໍ ຕະປູຊີ້ໄດ້ບໍ່? ໄດ້. ມັນບໍ່ໄດ້ບາງ ມັນບໍ່ໄດ້ໜາເດ້. ມີແຕ່ 2 ມິນ. ອັນນີ້ແຫຼະນັອດ ອັນນີ້ເນາະ ນັອດນ້ອຍ. ໂດຍ. ແຕ່ວ່າ 3 ເຊັນ. ບໍ່ແຕກຕິ ຕະປູຕີກໍໄດ້ຢູ່ຕິ ໄດ້ຢູ່ເນາະ ຕະປູນ້ອຍເດ້. ອັນນັ້ນກ່ອນຈຶ່ງຕີຕະປູ. ບໍ່ແຕກ ເພາະວ່າເຮັດ ເຈາະນັອດກ່ອນ ແລ້ວເອົານັອດອອກ ແລ້ວກໍຈຶ່ງຕະປູໃສ່ນຳຫຼັງ. ຕີເຂົ້າເນາະ. ເຈົ້າ ເຈົ້າ ເຈົ້າ. ໂອ້ ພີ່ນ້ອງເອີຍ ບານນີ້ຄືມັນມີແຕ່ທາງຫຼັງຫັ້ນນະ ທີ່ຄຸຍກັນກັບບ່າວນົງມື້ນະ ແລ້ວເຮົາຢາກໃສ່ທາງຂ້າງອີກສອງອັນ ບາດນີ້ນະ ກໍເລີຍຊື້ມາອີກສອງຄູ່ ພີ່ນ້ອງ. ແຕ່ວ່າແຕ່ຝັ່ງນີ້ບໍ່ທັນແລ້ວເນາະ ອ້າຍເນາະ. ຍັງ ຍັງ. ຕັດອອກ ແຕ່ວ່າຝັ່ງນັ້ນຍັງຢູ່ ຍັງໂລ່ງຢູ່ ທາງນັ້ນຍັງ ເພາະວ່າ ຍັງ ບ່າວນົງແຈ້ງວ່າ ໂອ້ຍ ບໍ່ຟ້າວເດີ ຂ້າງນີ້ຍັງຊິໃສ່ອັນນ່າປະຕູເລີຍ ຢຸດກ່ອນ ເຮົາກໍເຮັດໂຕນີ້ກ່ອນ. ໂອ້ ຖືວ່າງາມໄດ໋ພີ່ນ້ອງເອີຍເນາະ ອ່ອງຕອງ ພີ່ນ້ອງເອີຍ ເຂົ້າທ່າຢູ່ ມີແຕ່ຍັງ ມັນກໍຄົບເບິດແລ້ວຕິ ບາດນີ້ເນາະ ແປ້ນປູແລ້ວເບິດແລ້ວບໍ່? ຕີເບິດແລ້ວເນາະ ອັນນັ້ນເນາະ. ໂອ້ ໂອເຄ ໂອເຄ ໄປ ບ່າວນົງເບິ່ງສາດໆ ເບິ່ງທາງນັ້ນດູຮະ ໄປເບິ່ງຊິມຸມໄກໆແດ່ເນາະ ແຕ່ພີ່ນ້ອງຊິ ເພິ່ນຊິວ່າແນວໃດ. ນີ້ເຮືອນຫຼັງແລກຂອງຢູ່ລາວໃຕ້ເດີພີ່ນ້ອງເດີ. ງາມຫຼືບໍ່ງາມຈັ່ງໃດກະຕິຊົມເຂົ້າມາໄດ້ ສີມືຊ່າງເຮົາເປັນຈັ່ງໃດພີ່ນ້ອງເອີຍເນາະ. ແຕ່ວ່າເຮົາເບິ່ງດ້ວຍຕາເປົ່ານີ້ກໍຖືວ່າໂອເຄແຫຼະເນາະ ຖືວ່າງາມລະດັບໜຶ່ງເລີຍແຫຼະພີ່ນ້ອງເອີຍ. ເພິ່ນຕີໄມ້ນີ້ກໍຖືວ່າລະອຽດລະອໍເນາະ ບໍ່ມີຊ່ອງໂຫວ່ເລີຍ. ໄມ້ສະຫຼະອັນນີ້ກໍໄດ້ ງາມ ງາມ ງາມ. ຖ້າເບິ່ງອີກ 30 ເປີເຊັນເນາະ ມື້ລະ 10 ເປີເຊັນ ອີກ 3 ມື້ແລ້ວ. ເອົ້າ ແມ່ນລະວະ ອີກຈັກມື້ອ້າຍ ຄັນວ່າກະໄປຫັ້ນນະ ທິດໜຶ່ງ ທິດໜຶ່ງ. ໂດຍ. ມື້ນີ້ວັນທີ 7 14. ຄັນໃຫ້ສົມບູນອີ່ຫຼີກໍວັນທີ 10 ປາຍພຸ້ນແຫຼະ ພີ່ນ້ອງເບິ່ງຊົງນີ້ກໍໄດ້ 16 17 15 16 ຜູ້ບໍ່ຈັກເບິ່ງນີ້. ບ່າວນົງວ່າຢາກໃຫ້ເລັ່ງມື ເພິ່ນວ່າເພິ່ນກໍຈະມາຊ່ອຍ ໃຫ້ເພິ່ນມາຊ່ອຍແບບວ່າເຄິ່ງໄມ້ເຄິ່ງຫຍັງນີ້ກໍໄດ້ ເຮົາ ເພາະວ່າເຮົາກໍຂຶ້ນໄປເລີຍ ຍິງໄປເລີຍນະ. ໂດຍ ໂດຍ ໂດຍ. ຈັກຕັດບໍ່ຈັກອັນນະ ບໍ່ມີຄົນຈັບບັດນີ້ ສາມຄົນນີ້ ມື້ວານນີ້ກໍຈັບຢູ່ ສີ່ກັບບ່າວເດັ່ນ ເພິ່ນກໍ ສີ່ຄົນກັບບ່າວເດັ່ນ ຍື່ນໄມ້ຢູ່ລຸ່ມເນາະ ຂຶ້ນ ບໍ່ ຄັນວ່າ ຕົ້ນລາວອີກ. ເພາະວ່າເວົ້າຄືງ່າຍໆວ່າ ເພາະວ່າບ່າວລີມາລອບນີ້ ບ່າວຕຽງກໍຊິລົງມາ ພີ່ນ້ອງ ຖ້າວ່າມັນທັນຫັ້ນນະ ຖ້າວ່າມັນທັນ ເຮົາກໍຢາກ ຫາມື້ຂຶ້ນເຮືອນຂຶ້ນຊານໃຫ້ນ້ອງເພິ່ນໃຫ້ມັນແລ້ວມັນທົ່ວເລີຍຫັ້ນນະ. ຖ້າວ່າບໍ່ທັນກໍບໍ່ເປັນຫຍັງ ຮອບໜ້າກໍໄດ້. ໂດຍ ຖ້າວ່າມັນທັນກໍຢາກໃຫ້ທັນ. ຊຸມເຮົາກໍມີເວລາຢູ່ປະມານຈັກອາທິດໜຶ່ງນີ້ແຫຼະ. ເອົ້າ ຄັນຊິໄດ້ກໍໄດ້ ປະມານນັ້ນແຫຼະ ຊຸມເຮົາກໍໄດ້. ຖ້າວ່າມັນທັນ ແຕ່ວ່າຖ້າບໍ່ທັນກໍບໍ່ຈຳເປັນວ່າຕ້ອງເລັ່ງດອກ ດຽວງານເຮົາຊິບໍ່ລະອຽດ ວ່າຊັ້ນຊະ. ຖ້າທັນກໍທັນ ວ່າເຮັດໄວ ແຕ່ບາງທີມັນອອກມາບໍ່ງາມ ມັນກໍບໍ່ຄັກອີກເດ້ບັດແຫຼະ ພີ່ນ້ອງເອີຍ. ໄວຈັກໜ້ອຍຊິບໍ່ຜ່ານ. ກໍແມ່ນຢູ່ ພ້າວຫຼາຍກໍເອົາ ແມ່ນ ເອົາພໍດີພໍງາມຫັ້ນແຫຼະ ທັນບໍ່ທັນກໍບໍ່ເປັນຫຍັງ. ມ້າງອີກຍາກອີກແລ້ວເນາະ. ແມ່ນ ພີ່ນ້ອງເອີຍ ຄັນວ່າທັນຫັ້ນນະ ຄັນບໍ່ທັນກໍບໍ່ເປັນຫຍັງ. ໂດຍ ໂດຍ ໂດຍ. ເຮົາເວົ້າພື້ນວ່າ ເພາະວ່າມັນຍັງເຫຼືອບໍ່ຫຼາຍເດ້. ຍັງບໍ່ຫຼາຍ ຍັງບໍ່ຫຼາຍ. ມັນກໍຖືວ່າຍັງ ແມ່ນ ດຽວນະ ກໍບໍ່ໄດ້ຫຼາຍເດ້ພີ່ນ້ອງ ເພາະວ່າເພິ່ນຕິດບານຕົວນີ້ ແລ້ວກໍໄປຕີໄມ້ແປ້ນ ແລ້ວກໍກັ້ນຫ້ອງຫັ້ນກໍແລ້ວແລ້ວ ບັດນີ້ເຂົາກັ້ນເປັນສອງຫ້ອງເດ້. ແມ່ນ ກໍຍັງບໍ່ຫຼາຍ ທາງນັ້ນເຮົາກໍປ່ອຍໂລ່ງເລີຍເດ້. ເຮັດລູກຕິ່ງແລ້ວວະ? ໂດຍ ລູກຕິ່ງ ຕິ່ງອ້ອມເນາະ. ມີເບິດແລ້ວບໍ່ລູກຕິ່ງເຮົາ? ຍັງເດ້. ງົບມີບໍ່? ຍັງ 150,000 ເພິ່ນກ່ອນ. ເພິ່ນວ່າຊິຊ່ອຍທາງນັ້ນ ແຕ່ວ່າລອງ 150,000 ຂໍເພິ່ນກ່ອນ. ຢ່າລະ ອ້າຍໄປກິນເຂົ້າກ່ອນ. ໂດຍ ໂດຍ ໄປກິນເຂົ້າກ່ອນແລ້ວຈັ່ງວ່າກັນ ບໍ່ເປັນຫຍັງ. ໄປກິນເຂົ້າ. ກິນ ໃຊ້ທີມງານເຮົາເດ້. ກິນແມ່ ກິນແມ່. ອີ່ມແລ້ວ ເອົາ ກິນ ກິນນະບ່າວນີ້. ເຮົາກິນໃຫ້ ຫາກະມານີ້ນະ. ກິນເຂົ້ານຳກັນ. ກິນນຳກັນເດີ. ເອົາ ເຊີນແຊບ ເຊີນແຊບ. ຢູ່ເຮືອນບ່າວນົງກິນ. ທ້ອງແລ້ວບໍ່? ໂອ້ ຕົ້ມໄກ່ວະ. ອ້າວ ຕົ້ມໄກ່. ໂອ້ ຕົ້ມໄກ່ກໍມີບັດນີ້. ໂອ້ຍ ຕົ້ມໄກ່. ປັ້ນ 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 ເຂົ້າ. ເອົາ ເຊີນແຊບ ເຊີນແຊບ ເຊີນແຊບ. ມາ. ໂດຍ ໂດຍ ຂອບໃຈ. ກິນແລ້ວຫາກະມານະ ແທ້ເຮົາກໍໄດ້ ບໍ່ຍາກດອກ. ເຊີນແຊບ. ຕາມສະບາຍ ຕາມສະບາຍ. ເຫັນ ເຫັນ ສ້າງ. ຮະ? ເຫັນໃນຄລິບເບົາຫຼີນີ້ ຊື້ໃຫ້ແດ່ ກໍວ່າເບົາຫຼີຊື້ໃຫ້ແດ່ ສົ່ງໃຫ້ຊ່າງ ສົ່ງໃຫ້ຊ່າງບໍ່? ໂອ້ ຄືວ່າຂາດຄັກແນ່ແທ້ອັນນີ້ເນາະ. ບໍ່ໄດ້ ຊ່າງເພິ່ນສ່ວນຫຼາຍເພິ່ນໃສ່ແບບນີ້ໄດ໋. ແນວນີ້ແຫຼະ. ຫຼືວ່າບໍ່ມີບໍ່ອ້າຍ ຫຼືວ່າຈັ່ງໃດ? ບໍ່ມີ ຄືນດຽວນີ້ຍັງຕ້ອງໃສ່ວຽກ ເຮັດວຽກ. ໂອ້ໂຫ ເນາະ ພີ່ນ້ອງເອີຍ ຂາດເບິດເລີຍ ຂາດແຮງກວ່າໝູ່ລາວຫະ. ກິນເຂົ້າ ຫ້ອງໃຜນະ? ເບິດທຸກຄົນ. ເອົາ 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 ເຊີນແຊບ ເຊີນແຊບ. ເອົາເຂົ້າກິນເບິດທຸກຄົນເດີ. ເຈົ້າ ເອົາ ເຊີນແຊບພໍ່ຕູ້ ເອົາ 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 ເອົາ. ມາເດີ FC ກິນເຂົ້ານຳກັນ. ເອົາ ກິນເລີຍ ກິນເລີຍ. ເສື້ອຜ້າກໍຫຼາຍຢູ່ຫຼັງລົດຫາ ແຕ່ວ່າຂອງຜູ້ຊາຍນີ້ບໍ່ໝັ້ນໃຈວ່າມີບໍ່ ເຕັມຢູ່ ແຕ່ວ່າສ່ວນຫຼາຍມັນຢາກມີເປັນຂອງຜູ້ຍິງຫັ້ນນະ ຂອງເດັກນ້ອຍແມ່ ຂອງໄວເດັກນ້ອຍກຳລັງພຽງບ່າພຽງເອວເຮົານີ້. ໂອ້ ເຮົາຍັງວົງກົບເດ້ເນາະ. ວົງກົບເຮົາແມ່ ໄປ ໄປເອົາວົງກົບມາກ່ອນໄປ ໃຫ້ເພິ່ນກິນເຂົ້າກ່ອນ ດຽວໄປເອົາວົງກົບມາກ່ອນ ໃຫ້ເພິ່ນຮັບປະທານອາຫານກ່ອນ ແລ້ວກະຈັ່ງວ່າກັນພີ່ນ້ອງເອີຍ. ດຽວຈັ່ງຊິຂຶ້ນໄປເບິ່ງເທິງຈັກໜ່ອຍ. ໂອເຄແລ້ວ ເຮືອນນ້ອງເດີມພີ່ນ້ອງ ງາມໆໆ. ເບິ່ງມຸມນີ້ງາມ. ແມ່ນ ຕ້ອງເບິ່ງທາງໜ້າຢູ່ແລ້ວ ເຮືອນນະ ສ່ວນຫຼາຍເຂົາເຈົ້າມັກກໍຕ້ອງເບິ່ງທາງໜ້າ ທາງຫຼັງບໍ່ຄ່ອຍມີໃຜເບິ່ງດອກ. ທາງຫຼັງກໍງາມ ທາງໜ້າກໍງາມເນາະ. ວ່າເດ້ ຄິດວ່າເບິດໃນໝູ່ບ້ານນີ້ເລີຍ. ບໍ່ ເຮືອນນ້ອງເດີມນີ້ແຫຼະງາມ. ໜຶ່ງດຽວບໍ່? ໜຶ່ງດຽວເລີຍ. ໂອ້ ຕາມທີ່ເຄີຍເຫັນ. ຖືວ່າຊ່າງເພິ່ນກໍປະນີປະນອມໄດ໋ພີ່ນ້ອງ. ເຮືອນຊິງາມນີ້ກະມັນຕ້ອງຂຶ້ນກັບຊ່າງນີ້ໄດ໋ເນາະ. ເຮືອນນາຍຄົນຫຼໍ່ເຮົານີ້ເດ້ນີ້. ນາຍຄົນຫຼໍ່. ໂອ້ ລາວກໍຊິບໍ່ໄດ້ນ້ອຍໜ້າໃຜເດ້ນີ້ຫັ້ນ. ເຮັດຫຍັງກິນນັ້ນນະຫາ? ຮະ? ກິນສົ້ມ ກິນສົ້ມ. ຊິມືນາຍຄົນຫຼໍ່ບໍ່? ປ່ຽວປາກ ໄປລະ. ເປັນໃດ ນອນຝາກະຈານໃໝ່ ໂອເຄຢູ່ບໍ່? ໂອເຄ. ຮະ? ໂອເຄ ໂອເຄ. ໂອ້ໂຫ ພີ່ນ້ອງເອີຍ ມັນກໍ ໂອ້ ໄຄແດ່ແລ້ວບັດນີ້ ເຮືອນຊານລາວກໍ ໄປເຮັດໄດ້ຄົນຫຼໍ່ແລ້ວ ເອົາອີກແລ້ວ. ມາ ເອົາວົງກົບບັດນີ້. ຕົກອີກບໍ່ນີ້ ມື້ແລງນີ້? ຮະ? ມາ ແກ້ກ່ອນ ເອົາລວດມັດໃຫ້. ບໍ່ເຫຼືອບໍ່? ເອົາເດີ ໄມ້ແດງຊ່ຳເນາະ. ເບິ່ງຫາ ມາຄັນຂ້ອຍຜູ້ດຽວໄດ້ບໍ່? ເບິ່ງ ເບິ່ງເດີ. ອ້າຍໄດ້. ຮະ? ອ້າຍໄດ້ຢູ່ແລ້ວ. ໂອ້ ໜັກໄປ. ໄດ້ຢູ່ບໍ່? ໄດ້ບໍ່? ຮະ? ລົດຫຸ່ນບໍ່? ໂອ້ ມັນໜັກກະຕິ. ໜັກສ່ຳນີ້ລົດຫຸ່ນ. ໜັກສ່ຳນີ້ເລີຍລົດຫຸ່ນ. ອ້າ ໄດ້ໆ ມາ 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 ມາ. ເຈັບບ່າຕິ ໃຫ້ມັນເປັນຫຼ່ຽມເຮີ້ຍ. ເອົາເບິ່ງນີ້ຕິ. ຮະ? ມັນເປັນຫຼ່ຽມເດ້ມື້ນັ້ນ ເນາະ. ກໍບໍ່ ມັນບາດບ່າຫັ້ນນະ ເລື່ອງນັ້ນນະໄດ້ຢູ່ລະ. ເຮົາກໍບໍ່ຖືກເລີຍ. ຮະ? ດຽວລົງກ່ອນ ມັນບາດ ທາງລຸ່ມພີ້. ແມ່ນ ທາງນີ້. ໂອ້ຍເນາະ ເອົາໄປເອົາທາງຫຼ່ຽມ. ໄດ້ບໍ່ອີ່ຫຼີ? ບໍ່ໄດ້. ເບິ່ງກັນເດີ ເບິ່ງກັນເດີ ເບິ່ງກັນເດີ. ບໍ່ ໄດ້ຢູ່ປະ. ໂອເຄ ບາດນີ້ ກີ້ນີ້ມັນເປັນ ກີ້ນີ້ມັນທາງຫຼ່ຽມເດ້. ໄປ ໃຫ້ເຈົ້າໄປກ່ອນ. ຫຼ່ຽມໃສ່ມັນຊ່ຳຄົມພ້າຕິເຮີ້ຍ. ມາພີ່ນ້ອງມາ ແມ່ລາວວ່າລົດຄວາມອ້ວນລາວວ່າ ໄມ້ແດງຢ່າງດີເລີຍໄດ໋ພີ່ນ້ອງເອີຍ. ບໍ່ໜາມັນຈັ່ງແພງ. ໂອ້ໂຕ ໄມ້ງາມເລີຍຄືນ້ອງເດີມນີ້. ແມ່ ສອງວົງ ສອງວົງກໍລ້ານປາຍ. ປາດໂຕ ເກືອບໆ 2000 ນະ ຍັງໜ້ອຍໜຶ່ງ. ຮຶບ ຮຶບ ລຸ່ມບໍ່? ອັບ ປາດ ເຫື່ອແຕກເລີຍ. ໜັກອີ່ຫຼີ ໄມ້ແດງເດ້ ໂພດໂພ. ຍັງເຫຼືອບານບັດນີ້. ບານຢ່າງໜຶ່ງ ຕ້ອງໄປຫາບານອີກສອງໃບບາດນີ້ພີ່ນ້ອງເອີຍ. ໄປສັ່ງເຂົາ. ໂອ້ ກະຢ່າແລ້ວ ເປັນຫຍັງ? ດຽວ ສະບາດລົງໄວ້ກ່ອນ. ຊີ້ນແດງກໍບໍ່ໄດ້ ອີກສອງບານ ອີກສອງບານ. ໄປຂຶ້ນເບິ່ງເທິງຈັກໜ້ອຍບາດນີ້ພີ່ນ້ອງເອີຍ. ໄປ ພໍຢຽບໄດ້ຢູ່ບໍ່? ໄດ້ບໍ່? ປາ ໄດ້ຢູ່ບໍ່? ໂທ້ ໄດ້ຢູ່ ໄດ້ຢູ່. ຢຽບຕົງນີ້ເດ້. ຮະ? ເນາະ. ຢຽບຕົງນີ້ ຂຶ້ນນີ້ກໍໄດ້. ຂ້າງໆ ຢຽບຂ້າງໆ. ເອົາ ແມ່ນ. ຈົນສຽງດັງແອດ ໆ ໜ້າເປັນຫ່ວງ. ທີ່ຕົ້ນບັນໄດ. ຄັກ ໄດ້ບໍ່? ໄດ້ຢູ່. ໂອເຄ ໂທ້ ງາມພີ່ນ້ອງເອີຍ. ໂອ້ ໃສ່ນີ້ໃຫ້ເບິ່ງ ຂໍອະນຸຍາດເດີ ຫົວຫາງເດີ ຂໍໂທດເດີ. ພີ່ນ້ອງເອີຍ ໂຕນີ້ໃຜຊື້ມາໂຕນີ້? ທີມງານບໍ່? ໂດຍ ບ່າວຕູນ. ໂອ້ ງາມເດ້ນີ້ພີ່ນ້ອງ ເບິ່ງເດີ. ເອົາຜູ້ໃຫຍ່ເພິ່ນ. ໂອ້ ໂປະເຊະເລີຍ. ຕົວນີ້ເດ້ ທາສີຂ້າງນີ້ເດ້ນີ້ເນາະ. ເຈົ້າທາເອງບໍ່? ໂອ້ ພໍແລ້ວເດ້ເນາະ ບ່າວນົງເພິ່ນກະ ຊ່ອຍສ້າງ. ມັນຊິໄດ້ໄວເດ້ ປ້ອງໃຫ້ຊື້ຫັ້ນນະ. FC ເບິ່ງແດ່ ແລ້ວກະມັນກໍເລີ່ມບໍ່ໄດ້ຊ່ອຍສ້າງປານໃດ. ບໍ່ ລາວກໍເປັນຢູ່ເດ້ ບ່າວນົງກະ ລາວເຮັດເຮືອນເຮັດຊານລາວ. ອັນນີ້ຄືທາງໃນພີ່ນ້ອງເອີຍເນາະ ກໍພໍດີ ພໍດີຢູ່ຫັ້ນແຫຼະ ທົ່ວໄປຕາມທີ່ເຮົາເຮັດຫັ້ນແຫຼະ. ແລ້ວເຮົາຊິໄດ້ກັ້ນຕົວນີ້ອີກນີ້. ໂດຍ. ເປັນສອງຫ້ອງເດ້ກັບນ້ອງເດີມ ກະເປັນຫ້ອງບໍ່ນ້ອຍບໍ່ໃຫຍ່ ພໍດີຢູ່. ໃສ່ໄມ້ເຊີລາເລີຍບໍ່ເນາະ ຫຼືວ່າໄມ້ອັດ? ແລ້ວແຕ່ເຮົາມີ ໃສ່ເຊີລາກໍໄດ້ ໄມ້ແປ້ນກໍໄດ້ ໄມ້ຫຍັງກໍໄດ້. ຢ້ານມັນບໍ່ພໍ. ເຮົາມີຊ່ຳໃດລະ? ໄມ້ເຊີລາຢ້ານບໍ່ພໍ ເອົາໄດ້ແຕ່ບໍ່ໄດ້ໃນນະ. ທາງໃນນີ້ຕິ? ໂດຍ. ແຕ່ ຕ່ວ່າທັງຢູ່ ຂ້ອຍເຮັດຢູ່ເທິງ ທັງທີມງານເຮັດຢູ່ເທິງກໍໂຊລາແຫຼະ. ໂຊລາເລີຍເຫ ລອ? ໂຊລາເບິດເລີຍ. ຄັນມັນພໍຫັ້ນນະ. ພໍເນາະ. ຄັນນັ້ນກໍເບິ່ງນຳເງິນ ເງິນນຳຂ້ອຍກໍໄດ້ ເງິນນຳຂ້ອຍກໍຍັງມີຢູ່. ເບິ່ງກ່ອນ. ເງິນແມ່ເພິ່ນຫັ້ນແຫຼະພີ່ນ້ອງ. ເຮົາກໍແອບໄປກ່ອນເນາະ. ແມ່ນ. ໄປຊື້ນຳຫຼັງ ບໍ່ໄດ້ບໍ່ພໍ. ກໍຖືວ່າໂອເຄແລ້ວ ໂອເຄເລີຍ ສີມືຊ່າງເພິ່ນຖືວ່າ ສຳລັບບ່າວລີນີ້ຖືວ່າໂອເຄ ຜ່ານເນາະ ງານລະອຽດລະອໍດີພີ່ນ້ອງເອີຍ. ເພິ່ນເຮັດອັນທາງນີ້ກໍຖືວ່າມັນຄືຊິແໜ້ນໜາຫັ້ນນະ ຄັກຢູ່ພີ່ນ້ອງເອີຍ. ແລ້ວກໍລາວເຮັດຫຼາຍມື້ແລ້ວເດ້ເນາະ. ໂດຍ. ຮອດແລ້ວບໍ່ 12-13 2 ອາທິດກວ່າ. ສ່ຳນັ້ນ ເຫິງ 2 ອາທິດນະ. ເຫິງແລ້ວເດ້ນີ້ພີ່ນ້ອງ. ແລ້ວກໍເຮົາຈ້າງລາວນີ້ 12 ລ້ານເນາະ ພໍຈ້າງ ແລ້ວກໍຕ່າງຫາຕ່າງຈ້າງກັນຫັ້ນແຫຼະ ວ່າຊັ້ນຊະ. ເພິ່ນກໍ ຖ້າວ່າມັນຢູ່ໃກ້ນີ້ລາວກໍບໍ່ເອົາ ນີ້ມັນໄກໆເດ້ກັບເຮືອນລະ. ເຮືອນລາວເອງເນາະ ມັນກໍທຽວໄປທຽວມາມັນງ່າຍ. ໂດຍ ມັນຍ່າງບໍ່ເຖິງຮອດນາທີ. ພັກຄົນລະພັກທາງ. ຢູ່ໃນບ້ານເອງນະ ເຮົາລະກໍໄດ້. ຖ້າສົມມຸດວ່າອີກບ້ານໜຶ່ງເຮົາກໍຈະວ່າກັບລາວອີກ ນີ້ກໍອາດຈະເພີ່ມຄ່ານ້ຳມັນ ນ້ຳມັນບໍ່ເນາະ ໃຫ້ຊຸມລາວ ຄັນວ່າມີເຄສຕໍ່ໄປ ພີ່ນ້ອງເອີຍເນາະ. ກໍເບິ່ງຕົວຈິງນຳກັນ ໃຫ້ພີ່ນ້ອງຕິຊົມມາວ່າຖ້າເຮົາ ອັນນີ້ບ່າວລີກໍຕັດສິນໃຈເອງບໍ່ໄດ້ ວ່າພີ່ນ້ອງເຫັນດີບໍ່ ຖ້າສົມມຸດເຮົາມີເຄສໃໝ່ຕໍ່ໄປອີກ ຊິຈ້າງຊຸມອ້າຍລາວນີ້ຊິ ພີ່ນ້ອງວ່າຈັ່ງໃດເນາະ. ແຕ່ວ່າສ່ວນຕົວບ່າວລີຖືວ່າໂອເຄເລີຍ ສີມືເພິ່ນຜ່ານເນາະ ງາມພີ່ນ້ອງເອີຍ ແໜ້ນໜາດີ ບຶກບຶນດີ. ຫຼັງຄົງຫຼັງຄາກະ ໂອ້ ເນາະ ເພິ່ນເຮັດມື້ດຽວບໍ່? ຫຼັງຄາ ແມ່ນ ສອງມື້. ສອງມື້. ມື້ລະເບື້ອງ. ມື້ລະເບື້ອງ. ໂດຍ. ຄ່ອຍເຮັດນະ ຄ່ອຍເຂົ້າ ຢ້ານຕ້ອງເຊັກດີລະອຽດ. ຫຼັງຄານີ້ສຳຄັນ. ແມ່ນພີ່ນ້ອງເອີຍ ຫົວມາແລ້ວກໍຮຽບຮ້ອຍແລ້ວເດ້ເນາະ. ແມ່ນ ເອົານ້ອງຕ້ອງບິນຂຶ້ນ. ບິນ. ບິນຂຶ້ນນຳຊ່າງ ກໍເພິ່ນນັ້ນແຫຼະ. ຕອນແລກນີ້ຄັນວ່າບ່າວນົງຄຸຍກັນກັບບ່າວລີຫັ້ນແຫຼະວ່າ ຖ້າຊິໃສ່ ຄັນບໍ່ມີງົບແລ້ວຊິໃສ່ແຄ່ສອງອັນ. ໂດຍ. ໃສ່ແຄ່ສອງ ໃສ່ ເອົາເພິ່ນແປະໄວ້ຊື່ບໍ່ນີ້? ໃສ່ ບໍ່ໄດ້ນີ້ນີ້. ອໍ ເຮົາບານເຮົາພັບອອກບໍ່? ໂດຍ. ໂອ້ຍ ຕົກໃຈເນາະ ຄືວ່າເປັນຈັ່ງຊີ້ຊີ້ເນາະ. ໃສ່ແຄ່ສອງອັນຊີ້ນະ ໃສ່ເອົາຫ້ອງລະອັນ ແຕ່ວ່າເຮົາມາເບິ່ງມັນຄືວ່າຢາກມືດ ມັນຄືຢາກເປີດທາງນີ້ຈັ່ງຊີ້ນະ. ໂດຍ. ເອົາໃສ່ອີກກໍໄດ້ ຂ້າງນີ້ກັບຂ້າງນີ້ ທາງນີ້ມັນຕ້ອງເບິ່ງ. ງົບບໍ່ພໍເດ້ຄັນ. ແມ່ນ. ຕາມທີ່ເພິ່ນຊ່ອຍກໍໄດ້ແຕ່ສອງວົງ. ແຕ່ວ່າໄດ້ສອງວົງກໍໂອເຄແລ້ວນະ ຖ້າວ່າບໍ່ມີກໍຖືວ່າໄດ້ ແຕ່ວ່າເຮົາມີກໍຢາກໃສ່ໃຫ້ນ້ອງເພິ່ນມັນງາມໆເລີຍເນາະ ທີດຽວເລີຍ ເປັນເຮືອນນ້ອງເພິ່ນ ມັນກະຖືວ່າ ໂອ້ ໂອເຄລະພີ່ນ້ອງ ງາມຫຼາຍ ງາມຫຼາຍ. ບຸລະບັດພັດສີນີ້ ຖ້າມັນທັນມັນຫຍັງ ເຮົາກໍຢາກຫາມື້ຂຶ້ນມື້ຫຍັງໃຫ້ນ້ອງເພິ່ນເລີຍ ແລ້ວຈັ່ງວ່າກັນອີກ ປຶກສາກັນອີກ ຕອນນັ້ນບ່າວຕຽງລົງມາກ່ອນ. ຖ້າເປັນໄປໄດ້ກໍຢາກໃຫ້ມັນບຶ້ມບັ້ມເລີຍ ຈົບແລ້ວກໍເຮົາກໍຈັ່ງໄປຊ່ອຍເຄສໃໝ່ບັດນີ້. ແຕ່ວ່ານ້ອງເດີມເພິ່ນນີ້ກໍຖາມວ່າຈົບບໍ່? ຍັງໄດ໋ ຍັງຫຼາຍ ໄຟຟ້າບໍ່ ເທພື້ນບໍ່ນີ້ ໃຫ້ມັນຍຶດໄວ້ນີ້ ຫ້ອງນ້ຳບໍ່ນີ້ນະ ພີ່ນ້ອງເອີຍ ກໍຍັງຫຼາຍ. ເກົ່າເນາະ. ຄັກໆໆ ຍັງຫຼາຍຢູ່. ຍັງຫຼາຍ ແຕ່ວ່າຢ່າງໜ້ອຍໄດ້ເຮືອນແລ້ວຢູ່ກໍໂອເຄແລ້ວ. ໄຟຟ້ານີ້ກໍຢູ່ນີ້ເລີຍພີ່ນ້ອງ ໄດ້ບໍ່ 5 ແມັດນີ້. ບໍ່ເຖິງເນາະ. ປະມານນັ້ນແຫຼະ. 4 ແມັດ 5 ແມັດ. ດຶງມານີ້ໃກ້ໆນີ້ເລີຍ ໄຟຟ້າເຮົາກໍໄດ້ ງ່າຍໆເນາະ. ຄືຊິບໍ່ແພງປານໃດ. ກໍຈັ່ງວ່າ ຮະ 5-6 ລ້ານເນາະ ບໍ່ ຫຼືວ່າຈັ່ງໃດບໍ່ຈັກ ຕ້ອງຖາມເພິ່ນ. ຖາມເພິ່ນຕົວຈິງ. ແຕ່ວ່ານ້ອງເອົາລົດເຂົ້າຫັ້ນກະຕອນນັ້ນນີ້ກະບໍ່ແພງ ແພງແລ້ວຕອນນັ້ນເນາະ 3 ລ້ານ. ເງິນ 3 ລ້ານຕອນນັ້ນບໍ່? ແຕ່ກີ້ບໍ່? ໂດຍ. ແຕ່ 2 ປີຫຼັງ. ແຕ່ດຽວນີ້ມັນກໍຄືນແລ້ວເດ້. ໂອເຄ ພີ່ນ້ອງເອີຍ ກໍຖືວ່າໂອເຄ ເສັດສົມບູນຫຼັງຄາ ແລ້ວກໍຍັງເຫຼືອແອ້ມນີ້ແຫຼະ. ອັນນີ້ເພິ່ນກໍຕິດຮຽບຮ້ອຍໄປແລ້ວ ບານນັ້ນກໍແລ້ວໄປແລ້ວ ບານນ້ອຍບານໃຫຍ່ ວົງກົບ ແລ້ວກໍຍັງເຫຼືອໂຕບ່າວລີຊື້ມາໃໝ່ນີ້ ລາວຕິດສອງຂ້າງນີ້ແຫຼະ ລາວຕິດບານ ແລ້ວກໍແມ່ນເພິ່ນແອ້ມຝາ ແລ້ວກໍແມ່ນຈົບແລ້ວເນາະ. ໂດຍ. ບໍ່ມີຫຍັງແລ້ວບັດນີ້ພີ່ນ້ອງເອີຍ ກຳລັງເຫຼືອໂຕນີ້ນີ້ ລູກຕິ່ງ ລູກຕິ່ງກັ້ນນີ້ ແລ້ວກໍບັນໄດ. ໂດຍ ໂທຖາມພໍ່ເພິ່ນກ່ອນ ພໍ່ເພິ່ນວ່າຊ່ອຍ. ບໍ່ໄດ້ຊ່ອຍ ເຮົາກະຊິເອົາງົບທາງບ່າວລີເລີຍເນາະ. ກໍຈັ່ງວ່າກັນ ຕອນນັ້ນຈັ່ງຄຸຍກັນ. ຄຸຍເພິ່ນ. ງົບນຳບ່າວລີກໍຍັງເຫຼືອຢູ່ ສາມ ສອງ ບໍ່ຮອດສາມຊັ້ນແລ້ວບັດນີ້ ມັນເບິດໄປ 2 ລ້ານ 3 ແຫຼະ. ກີ້ນີ້ກະ ແມ່ນແລ້ວເນາະ ເບິດ 2 ລ້ານ 3 ແລ້ວກໍຍັງເຫຼືອຢູ່ 2 ລ້ານ 7 ບາດນີ້ ຊິພໍບໍ່ ລູກຕິ່ງກະບໍ່ເປືອງປານໃດດອກ ໄມ້ໂຕນີ້ເຮົາມີແລ້ວບໍ່ ໄມ້ເພິ່ນເອີ້ນໄມ້ຫຍັງ? ຍັງເຫຼືອແຕ່ລູກຕິ່ງຊື່ໆບໍ່? ໄດ້ຢູ່ ຄັນລູກຕິ່ງຊື່ໆນະ ປະມານລ້ານ 4 ມັນບໍ່ແພງປານໃດ ລ້ານ 4 ລູກຕິ່ງຫັ້ນບໍ່? ເອີ ໂອເຄ ໂອເຄ ບັນໄດນີ້ມີຄົບເບິດແລ້ວບໍ່? ໄມ້ບັນດົງບັນໄດນີ້ ມີແລ້ວ ອັນນີ້ບໍ່? ໄມ້ບັນໄດບໍ່ໂຕນີ້? ໂດຍ ໂດຍ ໂອ້ ຄົບແລ້ວບັນໄດ ເຈົ້າ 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 ແຕ່ວ່າຍັງແຕ່ໄມ້ຂາວ ສ່ວນວ່າຫ້ອງລູກຕິ່ງກໍມີແລ້ວ ຊື້ແລ້ວກໍເກັບ ສັ່ງມາ ໂດຍ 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 ໂອເຄຊັ້ນນະ ພີ່ນ້ອງເອີຍ ໄປ ດຽວລົງລຸ່ມຊິໃຫ້ນ້ອງເດີມກັບນ້ອງເດັ່ນເຮົາ ຂອບບຸນ ຮະ ສຽງໄດ້ຄັນ ໃສ່ເລີຍ ບໍ່ເປັນຫຍັງດອກ ໂອ້ຍ ປ່ອຍເດ້ ຍັງທັນໄດ້ງານໜ້ອຍ ຊວນໄປຫຼາຍຄົນ ບໍ່ ໂອ້ ຕາຢ້ານແທ້ ເກືອບ ບໍ່ ສະບາຍມາກ ໂອ້ຍ ຊ່ຳນີ້ ລົງມາ ລົງມາ ພາໄວ້ເນາະ ເອີ ນ້ຳໜັກຫຼາຍ ໄປເຮັດຫຍັງກໍຍາກ ເອີ ບັນຍາກາດລອບ ໆ ດ້ານຂ້າງນີ້ງາມເນາະ ແມ່ນ ງາມໃດ໋ ດ້ານໜ້ານີ້ເຮົາເບິ່ງບໍ່ໄດ້ ເພາະວ່າມັນຢາກບັງ ບັງກົກໄມ້ນັ້ນ ງາມເດ້ບ່ອນ ນ້ອງກໍຣີວິວຈົນພີ້ເດ້ ທົ່ວເລີຍ ບໍ່ ຣີວິວທົ່ວເລີຍບໍ່ ບິນໂດນແນ່ ໄດ້ມີໂດນ ໂດນຢູ່ນຳບໍ່ຕຽງ ເອີ ລໍຖ້າບໍ່ຕຽງມາແລ້ວບິນ ເອີ ພີ່ນ້ອງເອີຍ ເບິ່ງແນ່ເພິ່ນວ່າ ງາມແລ້ວ ງາມແລ້ວ ໂອເຄແລ້ວເນາະ ເອີ ຄັກເນາະ ຄັກໆໆ ຍອດ ພີ່ນ້ອງ ໂອເຄ ໂອເຄ ພີ່ນ້ອງເອີຍ ເອົ້າ ເອົາອີກບໍ່ ຝາກລົດ ຢູ່ນີ້ເດີ ຄົນລະຟາກເດີ ນ້ອງເດັ່ນເພິ່ນກິນເຂົ້າຢູ່ພີ່ນ້ອງ ບໍ່ເປັນຫຍັງດອກ ລາວກິນເຂົ້າຊະ ເມື່ອຍລາວກໍໄດ້ ມີແຕ່ມື້ນີ້ຂ້ອຍຊື້ອັນນີ້ມາໃຫ້ເດີ ວົງກົບສອງອັນ ບານປະຕູສອງອັນ ຍັງຂາດອີກສອງອັນ ບາດນີ້ ມີທາງແມ່ໃຈດີເພິ່ນເດີ ເພິ່ນຝາກເງິນມາຊ່ອຍ ເພິ່ນຝາກມາທາງຊ່ອງບ່າວຊຽງ ພີ່ນ້ອງເອີຍ ເປັນແມ່ໃຈດີຢູ່ຕ່າງປະເທດ ເພິ່ນບໍ່ໃຫ້ອອກຊື່ອອກສຽງວ່າຊັ້ນ ເພິ່ນຝາກເງິນມາຜ່ານບ່າວຊຽງມາຫາ ມານັ່ງລົງນ້ອງເດັ່ນ ມາຫາຂ້ອຍຫັ້ນ 5 ລ້ານເດີ ເພິ່ນຝາກມາ 5 ລ້ານກີບ ພີ່ນ້ອງ ຖືວ່າມາແຈ້ງນ້ອງເດີມເລີຍກໍແລ້ວກັນ ໃຫ້ນ້ອງເດີມຂອບມົກຂອບໃຈເພິ່ນ ເພິ່ນຝາກມາໃຫ້ບ່າວຊຽງ 5 ລ້ານກີບ ຜ່ານມາໃຫ້ບ່າວລີຫັ້ນແຫຼະ ບ່າວລີຊື້ ອັນນີ້ມັນກໍເບິດ 2 ລ້ານປາຍ ແລ້ວຍັງເຫຼືອນຳຂ້ອຍ 2 ລ້ານປາຍບາດນີ້ເດີ ມີແຕ່ມັນຂາດເຫຼືອຫຍັງແລ້ວຂ້ອຍຊິເບິ່ງ ແລ້ວຂ້ອຍຊິຊື້ມາໃຫ້ເຈົ້າເດີ ວ່າໄດ້ເດີ ພີ່ນ້ອງ ເອົາ ມີແຕ່ຝາກເຈົ້າກັບນ້ອງເດັ່ນເດີ ເອົາເລີຍ ຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ເພິ່ນເດີ ແມ່ໃຈດີຢູ່ທາງຕ່າງປະເທດ ເພິ່ນເປັນຜູ້ໃຫຍ່ໃຈດີຫັ້ນແຫຼະ ເພິ່ນຝາກມາຜ່ານບ່າວຊຽງມາເນາະ ເອົາ ຝາກຂອບມົກຂອບໃຈແມ່ເພິ່ນເດີ ເວົ້າໂລດ ເພິ່ນແມ່ໃຈດີ ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈບຸນ ແມ່ຢູ່ຕ່າງປະເທດ ຂໍໃຫ້ເພິ່ນຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ລ່ຳໃຫ້ລວຍ ເຮັງໃຫ້ປັງ ໂດຍ ເຮັດວຽກອັນໃດກໍຂໍໃຫ້ປະສົບຄວາມສຳເລັດ ໃຫ້ອາຍຸໝັ້ນຄົງຂວັນຍືນ ໂດຍ ໄປໃສກໍໄປຮອດຈອດເຖິງ ໂດຍ ສຸຂະພາບແຂງແຮງ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີແມ່ເດີ ສາທຸ ສາທຸ ນ້ອງເດັ່ນຈັກໜ້ອຍເນາະ ເພາະລາວກໍໄດ້ ບໍ່ເປັນຫຍັງ ໄດ້ບໍ່? ໜີບໃສ່ຄໍໃສ່ເນາະ ຂອບຄຸນ ຂອບຄຸນຫຼາຍໆເດີ ທາງພໍ່ໃຫຍ່ໃຈບຸນ ຫຼືວ່າແມ່ໃຫຍ່ໃຈບຸນ ໂດຍ ຂໍໃຫ້ເພິ່ນສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງປາດຖະໜາ ຢ່າເຈັບຢ່າໄຂ້ ໃຫ້ເຮັດງານການອັນໃດຂໍໃຫ້ລາບລື່ນ ປະສົບຜົນສຳເລັດ ໃຫ້ເພິ່ນສຸຂະພາບແຂງແຮງ ບໍ່ວ່າຈະເປັນທີມງານ ແລະ ບ່າວລີ ຫຼືວ່າ FC ຫຼືວ່າພໍ່ໃຫຍ່ໃຈບຸນ ກໍຂໍໃຫ້ເພິ່ນສຸຂະພາບແຂງແຮງຕະຫຼອດປີ ໂດຍ ຕະຫຼອດໄປເດີ ສາ ສາທຸ ພີ່ນ້ອງເອີຍເນາະ ງາມບໍ່ ເຮືອນເຈົ້ານີ້ງາມບໍ່? ງາມ ໂອ້ຍ ພີ່ນ້ອງເອີຍເນາະ ບ່າວຫຍັງກໍເວົ້າກັນ ບ່າວຕູນວ່າ ໜຶ່ງດຽວໃນບ້ານເລີຍວ່າຊັ້ນເນາະ ງາມໆ ເຮືອນນ້ອງເດີມນ້ອງເດັ່ນນີ້ ພີ່ນ້ອງເອີຍເນາະ ຂະໜາດວ່າຍັງບໍ່ແລ້ວເດ້ນີ້ ພີ່ນ້ອງເອີຍ ດຽວເບິ່ງ ຢູ່ໃກ້ທາງເນາະ ແມ່ນ ໂອ້ຍ ແມ່ນໆ ວ່າກໍນີ້ກໍດີ ໄດ້ແລ້ວ ໄດ້ແລ້ວ ໃກ້ແລ້ວ ນີ້ກໍໄດ້ໃກ້ຫຼາຍ ດຽວລົດເສຍຫຼັກມາຊົນ. ອັນນີ້ກໍມັນຢູ່ຮົ່ມນີ້ກໍດີເດ້ ພັດ ລົມພັດມາຈັ່ງມັນຕ້ານໄດ້ເດ້. ແມ່ນ ພີ່ນ້ອງເອີຍ ຖືວ່າໂອເຄແລ້ວ ງາມໆໆໆ. ເອົາ ແລ້ວຈັ່ງວ່າກັນເນາະ. ໂດຍ ໄປເຮັດວຽກເຮັດງານຊະບັດນີ້ ໄປ. ໂດຍ ໂດຍ ຂອບໃຈຫຼາຍໆ. ໂອເຄ ໄປ ພີ່ນ້ອງເອີຍ ບ່າວລີກໍມີແຕ່ຂໍຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ມີແຕ່ຝາກຕິດຕາມເນາະ ທາງເຮືອນນ້ອງເດີມໃນຕອນຕໍ່ໆໄປ. ຕອນນີ້ກໍໄດ້ປະມານ 70% ຊ່າງເພິ່ນວ່າຊັ້ນເນາະ ເຫຼືອອີກ 30% ກໍແມ່ນເສັດສົມບູນ ພີ່ນ້ອງເອີຍເນາະ. ເລື່ອງເຮືອນນ້ອງເດີມເຮົາກໍ ຕອນນີ້ງົບສ້າງເຮືອນນ້ອງເພິ່ນກໍ ມາໄລ່ເບິ່ງແລ້ວກໍໜ້າຈະພໍເນາະ ບ່າວນົງເນາະ ຕີໄປຊະພໍຊະ. ຖ້າມັນຊິຂາດກໍແມ່ນໂຕນີ້ ຄັນວ່າເຮົາຢາກເຮັດຄືທາງເໜືອ ບ່າວລີກໍເທພື້ນໃຫ້ນ້ອງເພິ່ນ ແລ້ວກໍຖືວ່າເສັດສົມບູນ. ແລ້ວກໍຖ້າຜູ້ໃຫຍ່ເພິ່ນຊິຊົດຊິຊ່ອຍເລື່ອງຕໍ່ໄປ ກໍແມ່ນຫ້ອງນ້ຳຫ້ອງຄົວບໍ່ ໄຟຟືນໄຟຟ້າບໍ່ ກໍຈັ່ງວ່າກັນ ໂຕນັ້ນກໍໄດ້ເນາະ. ແຕ່ວ່າສ່ວນໂຕເຮືອນນີ້ຄືໜ້າຈະພໍແລ້ວ ເບິ່ງກໍໄດ້ເນາະ. ໄມ້ນີ້ໄລ່ມາເບິດພໍເບິດແລ້ວຕິ ໂຕນີ້ກໍໄດ້ ໄມ້ສະຫຼາ ພີ່ນ້ອງເອີຍເນາະ. ໄປ ມີແຕ່ບ່າວລີກໍຊິຂໍຈົບຄລິບກ່ອນ ມີແຕ່ຂໍຂອບອົກຂອບໃຈເນາະ ຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເດີ ທາງຊ່ອງບ່າວຊຽງນ້ອຍ ເພິ່ນຝາກຜ່ານບ່າວລີມາ ໃຫ້ບ່າວລີມາເປັນສະພານບຸນຕໍ່ເນາະ ເປັນແມ່ໃຈດີຢູ່ທາງຕ່າງປະເທດ ກໍໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີແມ່ເດີ. ປາດຖະໜາສິ່ງໃດ ກໍໃຫ້ແມ່ໄດ້ສິ່ງນັ້ນສົມຄວາມປາດຖະໜາເນາະ ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງເດີແມ່ເດີ ສາທຸເນາະ. ສຳລັບຄລິບນີ້ເຮົາໄປກ່ອນແລ້ວພີ່ນ້ອງ ບາຍບາຍ ເຈີກັນໃໝ່ ໂດຍ.